ຂາຍຂອງ. ອໍ ຄືຫຼາຍແທ້ນີ້. ເອົ້າ ງາມຢູ່. ໂອ້ຍ ສານເອງບໍ່? ປະຕູສານເອງບໍ່ຂອງ? ໜ່ວຍເທົ່າໃດອັນນີ້ນະ? 25 ບໍ່? ເອົາ ລູກຊື້ຊ່ອຍສອງໜ່ວຍເດີ. ລູກໃຫ້ 100,000 ເດີ. ໂດຍ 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 ໂດຍ. ເອົາ ໃຫ້ພອນແດ່ ໃຫ້ພອນແດ່ ໃຫ້ພອນລູກຢູ່ຫວາ. ເຈົ້າໄດ້ບຸນໄດ້ຄຸນເດີ. ໂດຍ. ເງິນຄຳໃຫ້ຫຼັ່ງໄຫຼມາ ປານ້ຳຄູຄາມະຫາສະໝຸດ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງເດີ. ໂດຍ ໂດຍ ສາທຸເນາະ. ເອົາ ພີ່ນ້ອງເອີຍເນາະ ພໍດີແວະມາຊື້ປີ້ງໄກ່ ພີ່ນ້ອງເອີຍ. ຊື້ປີ້ງໄກ່ຕຽມໄປໃຫ້ອັນຊ່າງເຈາະນ້ຳເນາະ ປີ້ງໄກ່ປີ້ງປາ ເປີດໃຫ້ປະຕູ ປະຕູ ສະບາຍດີ. ຂາຍຂອງ. ອໍ ຄືຫຼາຍແທ້ນີ້. ສານເອງບໍ່ຂອງນີ້ຫວາ? ນີ້ບໍ່? ໂດຍ ສານເອງບໍ່? ປະຕູສານເອງບໍ່ຂອງ? ໜ່ວຍເທົ່າໃດອັນນີ້ນະ? 25 ບໍ່? ໂດຍ. ພີ່ ມາ ມາ ພີ່ ມາ ພີ່ ມາ ພີ່. ພີ່ນ້ອງເພິ່ນຂາຍຂອງຫຼາຍແທ້ເນາະ. ໂອ້ ພໍດີມາຊື້ປີ້ງໄກ່ ພີ່ນ້ອງເອີຍເນາະ ມາຊື້ປີ້ງໄກ່ຢູ່ຮ້ານປີ້ງໄກ່ອັນຢູ່ເຊໂນນີ້ເນາະ. ໂອ້ ເພິ່ນຂາຍຂອງ ພີ່ນ້ອງເອີຍ. ປາດໂທ້ ຫຼາຍດີ. ປະຕູສານເອງບໍ່ຂອງນີ້? ລູກຫຼານແດ່ ລູກຫຼານແດ່ ສານຊ່ອຍກັນບໍ່? ເນາະ. ໜ່ວຍ 25,000 ບໍ່? ໜ່ວຍ 25. ເບິ່ງ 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 ມາດູຊິຊື້ຊ່ອຍເດີ. ຊື້ຊ່ອຍນີ້ ນີ້ 25 ເທົ່າກັນເບິດບໍ່? ໜ່ວຍສ່ຳກັນເບິດບໍ່? ນີ້ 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 ເອົາໜ່ວຍນີ້ ນີ້ ເອົາສອງໜ່ວຍເດີປະຕູ ນີ້ ນີ້ ສອງໜ່ວຍນີ້. ຊື້ຊ່ອຍປະຕູເພິ່ນກ່ອນ ພີ່ນ້ອງເອີຍ. ຢູ່ເຊໂນເລີຍ ພີ່ນ້ອງເດີເນາະ. ສະບາຍດີເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພໍດີມາຊື້ປີ້ງໄກ່ເນາະ ຊື້ປີ້ງໄກ່ແລ້ວເຫັນປະຕູເພິ່ນຂາຍຂອງ ພີ່ນ້ອງເອີຍເນາະ. ໂດຍ ສອງໜ່ວຍນີ້ປະຕູ ນີ້ ນີ້ ໂຕນີ້ ໂດຍ. ຊື້ຂອງຊ່ອຍພໍ່ຕູ້ກ່ອນ ພີ່ນ້ອງເອີຍເນາະ. ມາແຕ່ບ້ານໃດນີ້ພໍ່ຕູ້? ມາແຕ່ບ້ານນິຄົມ. ຮະ? ບ້ານນິຄົມ. ບ້ານນິຄົມ. ມາແນວໃດນີ້? ຍ່າງມາບໍ່? ບໍ່ໄດ້ ຂີ່ລົດ. ໂອເຄ ຂີ່ລົດມາບໍ່? ຂີ່ລົດມາແລ້ວມາຫາຍ່າງເລາະຂາຍແຖວນີ້ບາດນີ້. ໂອ້ ສາທຸ. ພໍ່ຕູ້ຫຍັງເກາະ? ພໍ່ຕູ້ຊື່ຫຍັງເກາະ? ຮະ? ພໍ່ຕູ້ຊື່ຫຍັງ? ພໍ່ຕູ້ຊື່ຫຍັງ? ສາຍໄຊ. ສາຍໄຊ. ຈັກປີແລ້ວ? ອາຍຸຈັກປີແລ້ວ? ສາຍໄຊ. ພໍ່ຕູ້ຈັກປີແລ້ວ? ຫຶ? ເຖົ້າແດ່ແລ້ວ. ເຖົ້າແດ່ແລ້ວ. ຫຼາຍປີແລ້ວເນາະ. ຫຼາຍປີແລ້ວ. ໂອ້ຍ ຫຼາຍປີແລ້ວເພິ່ນວ່າ ພີ່ນ້ອງເອີຍເນາະ. ໜ່ວຍເທົ່າໃດເກາະ? ໜ່ວຍ 25,000. ໜ່ວຍ 25,000 ພີ່ນ້ອງເອີຍເນາະ. ເອົາມາຊື້ຊ່ອຍພໍ່ຕູ້ເພິ່ນກ່ອນ. ໄປມັນນີ້ເດີ ໄປ ຊື້ຊ່ອຍແລ້ວເດ້ ຍັງໄປໄດ້ ບໍ່? 70 ບໍ່? 70 ປາຍ. ພີ່ນ້ອງເອີຍເນາະ ແຂງແຮງຂະໜາດເລີຍ. ເອົາ ລູກຊື້ຊ່ອຍສອງໜ່ວຍເດີ. ລູກໃຫ້ 100,000 ເດີ. ໂດຍ ໂດຍ. ກວ່າເຈົ້າຫາເດ້ເນາະ. ໂດຍ. 100,000 ພຸ້ນໃດນີ້. ໂດຍ. ເອົາ ໃຫ້ພອນແດ່ ໃຫ້ພອນແດ່ ໃຫ້ພອນລູກຢູ່ຫວາ. ເຈົ້າໄດ້ບຸນໄດ້ຄຸນເດີ. ໂດຍ. ເງິນຄຳໃຫ້ຫຼັ່ງໄຫຼມາ ປານ້ຳຄູຄາມະຫາສະໝຸດ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງເດີ. ໂດຍ ໂດຍ ສາທຸເນາະ. ພີ່ນ້ອງເອີຍ ຊື້ຂອງຊ່ອຍພໍ່ຕູ້ເພິ່ນນີ້ສອງໜ່ວຍ ໜ່ວຍ 25,000 ເນາະ. ໂອ້ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ. ໂອ້ ປາໂຕເນາະ ຂອງລາວກໍຫຼາຍໜ່ວຍຊ້ຳ. ລະວັງລົດເດີພໍ່ຕູ້ເດີ. ໂດຍ ໂດຍ. ໂດຍ ໂດຍ. ໂດຍ ໂດຍ ເນາະ ໂດຍ ໂດຍ. ກິນແລ້ວບໍ່ເຂົ້ານັ້ນ? ຍັງແຫຼະ. ບໍ່ເອົາບໍ່ປີ້ງໄກ່ ປີ້ງ ແນວໄປກິນໄປ. ຫາແນວໄປກິນໄປ. ເອົາໜຽວພ້ອມເດີປະຕູ. ປະຕູໄປເລືອກເບິ່ງຢູ່ຫາ ຊິເອົາຫຍັງ. ໄປເລືອກເບິ່ງຢູ່ ຊິເອົາຫຍັງໄປກິນນັ້ນ. ລູກຊິໃຫ້. ເອີ ລູກຊິໃຫ້. ເບິ່ງກ່ອນເດີຊັ້ນ ພີ່ນ້ອງເອີຍເນາະ. ເອົາປີ້ງຫຍັງເດ້ໃຫ້ລາວນີ້ເນາະ. ປີ້ງ ເອົາປາ ເອົາປາປະຕູ. ເອົາປານີ້ເນາະ ເອົາປາບໍ່? ປີ້ງປາ ເອົາປີ້ງປາກັບເຂົ້າໜຽວໃຫ້ລາວ. ປີ້ງໄກ່ ປີ້ງໄກ່ບໍ່? ປີ້ງໄກ່. ອໍ ປີ້ງໄກ່ກໍໄດ້. ປີ້ງກັບເຂົ້າໜຽວ ກັບນ້ຳຕຸກໜຶ່ງເດີ. ໂດຍ ໂດຍ ເປັນຫຍັງເອີຍ. ໂດຍ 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 ປະຕູ. ຊິໄປໃສນີ້? ຊິໄປບ້ານນາເກັງ. ນາເກັງ. ໂດຍ. ນີ້ເຂົ້າໄປ. ເອົາເຂົ້າໃຫ້ເພິ່ນນຳ. ໂດຍ. ໂດຍ. ໂຕລາວຍັງແຂງແຮງໄດ້ພີ່ນ້ອງເອີຍເນາະ. ຫາເລາະຂາຍຂອງ ໄດ້ຂາຍຈັກໜ່ວຍແລ້ວມື້ນີ້ປະຕູ? ຮະ? ໂດຍ ເນາະ. ໄປ ລະວັງລົດເດີປະຕູເດີ. ລະວັງລົດເດີ. ເອີຍ ເອົາ ຂາຍເບິດໄວໆເດີ. ໂດຍ ຊື້ປີ້ງໄກ່ກັບອັນເຂົ້ານີ້ນ້ຳພີ່ນ້ອງໃຫ້ລາວເນາະ. ໂດຍ ໂດຍ. ກິນເລີຍບໍ່ນີ້ປະຕູ? ຊິກິນເລີຍບໍ່? ຊິກິນນ້ຳບໍ່? ໂດຍ. ໄປ ໃສ່ແລ້ວ ແລ້ວບໍ່ຂອງຫົວແສນ? ໄປພີ່ນ້ອງເນາະ ອັນນີ້ກະຮ້ານ ເມື່ອກ່ອນເຄີຍມາກິນເຂົ້າຢູ່ໃນນີ້ຢູ່ພີ່ນ້ອງ ຮ້ານປີ້ງໄກ່ເຊໂນເນາະ ຢູ່ຮ້ານເພິ່ນນີ້ແຫຼະ. ດຽວຊິເອົາແນວຢູ່ແນວກິນຂຶ້ນໄວ້ກ່ອນບາດນີ້ ພໍດີພໍ້ທາງປະຕູເພິ່ນເນາະ ພໍ້ທາງປະຕູເພິ່ນຂາຍຂອງ ພີ່ນ້ອງກໍໄດ້ຊື້ຊ່ອຍເພິ່ນສອງຂອງເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຂຶ້ນມາໃນລົດແລ້ວພີ່ນ້ອງເອີຍ ກຳລັງເດີນທາງເນາະ. ຈັ່ງໃດກໍຕິດຕາມແດ່ເດີພີ່ນ້ອງເດີເນາະ. ກະເຫັນປະຕູລາວສູ້ຊີວິດ 70 ປີແລ້ວວ່າເນາະ ມີຄົນຍ່າງກາຍທາງມາບອກວ່າ ໂອ້ ລາວ 70 ປີແລ້ວວ່າຊັ້ນເນາະ. ຂາຍຂອງພີ່ນ້ອງເອີຍ ເພິ່ນກໍໄດ້ ລູກຫຼານສານນຳແດ່ວ່າຊັ້ນ ເພິ່ນກໍໄດ້ພີ່ນ້ອງເອີຍ ສານນຳແດ່ ແລ້ວກະມາເລາະຂາຍລາວກໍໄດ້ ມາແຕ່ບ້ານນັ້ນນະ ລາວວ່ານະ ຂີ່ລົດມາແລ້ວກໍມາຍ່າງເລາະຂາຍຕາມຮ້ານຄົງຮ້ານຄ້າໄປ ກັບຊື້ຊ່ອຍເພິ່ນນະພີ່ນ້ອງເນາະ. ກໍບໍ່ໄດ້ວ່າຊິໄດ້ໄປຫາກັ້ນກົບກັ້ນຂຽດດອກ ແຕ່ວ່າຊື້ຊ່ອຍຫັ້ນນະ. ຂອງນະເພິ່ນຂາຍໜ່ວຍລະ 25,000 ວ່າຊັ້ນ ຊື້ຊ່ອຍເພິ່ນນະສອງໜ່ວຍ ສອງໜ່ວຍກໍພໍດີເປັນ 50,000 ແຕ່ວ່າໃຫ້ເພິ່ນ 100,000. ກໍຄືວ່າເອົາເຕັມກໍແມ່ນສີ່ໜ່ວຍ ແຕ່ວ່າເຮົາໃຫ້ເພິ່ນຊີ້ນະຕ່າງຫາກເນາະ ຊ່ອຍເພິ່ນໄປ ເຮົາກໍຊ່ອຍເພິ່ນໄດ້ບໍ່ຫຼາຍພີ່ນ້ອງເອີຍເນາະ ກໍພໍໄດ້ເລັກໆນ້ອຍໆຫັ້ນແຫຼະ ພໍໄດ້ໃຫ້ເພິ່ນມີກຳລັງໃຈວ່າຊັ້ນຊະເນາະ ໄດ້ຂາຍເພິ່ນກໍພໍມີກຳລັງໃຈ ທາງເຮົາກໍບໍ່ໄດ້ຊື້ຊ່ອຍເພິ່ນຈົນເບິດວ່າຊັ້ນຊະ ບໍ່ໄດ້ເໝົາວ່າຊັ້ນຊະພີ່ນ້ອງເອີຍເນາະ. ໃນໃຈຄັນວ່າມີເງິນຫຼາຍໆກໍຢາກເໝົາເບິດຢູ່ພີ່ນ້ອງເອີຍ ເໝົາເບິດແລ້ວກໍໄປຫາແຈກໃຫ້ຄົນບາດນີ້ ແຕ່ວ່າມັນກຳລັງເຮົາກໍບໍ່ເຖິງພີ່ນ້ອງເອີຍເນາະ ຊ່ອຍສ່ຳເທົ່າທີ່ຊ່ອຍເພິ່ນໄດ້ວ່າຊັ້ນຊະເນາະ. ຊ່ອຍເພິ່ນເທົ່າທີ່ຊ່ອຍເພິ່ນໄດ້ພີ່ນ້ອງເອີຍ ປະມານນັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍຊື້ເຂົ້າຊື້ນ້ຳໃຫ້ເພິ່ນນຳແດ່ພີ່ນ້ອງເອີຍເນາະ ຊື້ເຂົ້າຊື້ນ້ຳໃຫ້ລາວກິນ ຖາມວ່າລາວໄດ້ກິນເຂົ້າພີ່ນ້ອງເອີຍ. ໂດຍ ໄປຊະພີ່ນ້ອງ ຕິດຕາມເບິ່ງນຳກັນ ຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ. ອາດຈະເປັນສອງ EP ພີ່ນ້ອງ ເພາະວ່າມັນຄລິບມັນຍາວເນາະ. ໂດຍ ໂດຍ. ສະບາຍດີເດີ.